ສະບາຍດີທຸກຄົນ, ມື້ນີ້ແມ່ປຸ້ຍຊິພາມາເບິ່ງປາດຸກເດີ. ປາດຸກແມ່ປຸ້ຍເອົາມາແຕ່ສວນເດີທຸກຄົນ. ນີ້ເນາະ ຂົ້ວມາລຽບຮ້ອຍເນາະ. ນີ້ມີແຕ່ໂຕໃຫຍ່ໆເລີຍທຸກຄົນ. ຕໍ່ໄປຈະເປັນປາເຂັງເດີ. ປ້າ ບໍ່ໜ້າເຊື່ອເລີຍວ່າປາເຂັງຊິໂຕໃຫຍ່ສ່ຳນີ້ເນາະ, ເພາະວ່າເວລາເຮົາໄປເກືອໄປຫຍັງຈະບໍ່ຄ່ອຍເຫັນເພິ່ນເດີທຸກຄົນ, ເພິ່ນຈະມຸດຢູ່ທາງລຸ່ມພຸ້ນແຫຼະເນາະ. ແຕ່ວ່າປານິນປາຫຍັງເຮົາກໍຍັງພໍເຫັນຢູ່ເນາະ, ຕຶກຂຶ້ນມາກິນກໍເຫັນໂຕໃຫຍ່ຢູ່, ແຕ່ປາເຂັງບໍ່ເຄີຍເຫັນເພິ່ນຈັກເທື່ອເນາະ. ມື້ນີ້ຕັກຂຶ້ນມາຈຶ່ງຮູ້ວ່າເພິ່ນໂຕໃຫຍ່ສ່ຳນີ້ນະທຸກຄົນ. ນີ້ເນາະ ແມ່ປຸ້ຍຈະໃສ່ແປ້ງນົວລົງໄປກ່ອນເນາະ. ມື້ນີ້ຈະມາປີ້ງປາເຂັງກິນເດີທຸກຄົນເດີ. ປີ້ງໃສ່ໝໍ້ໄຮ້ນ້ຳມັນເລີຍ, ເຮັດແບບງ່າຍໆເນາະ. ຕໍ່ໄປແມ່ປຸ້ຍຈະມາໃສ່ເກືອເນາະ, ເກືອແມ່ນແມ່ປຸ້ຍຈະໃສ່ຫຼາຍໆເດີ ເພາະວ່າເກັດເພິ່ນນະແຂງເນາະ. ຖ້າເຮົາບໍ່ໃສ່ຫຼາຍໆຫັ້ນນະ ເກືອມັນຈະບໍ່ຊຶມເຂົ້າໄປ ແລ້ວຊີ້ນປາຈະບໍ່ນົວເນາະ. ນີ້ແມ່ປຸ້ຍຈະມາກຽມເອົາເຈ້ຍຮອງກ່ອນເນາະ, ກ່ອນອື່ນໝົດເນາະ. ຫຼັງຈາກນັ້ນເນາະ ແມ່ປຸ້ຍກໍຊິເອົາເກືອມາລູບໆໆໃສ່ເກັດປາໃຫ້ມັນທົ່ວເນາະທຸກຄົນເນາະ. ປາແມ່ນແມ່ປຸ້ຍຄ່ອນໝອກຫົວເພິ່ນເດີ, ຄືຊິຍັງບໍ່ຕາຍຄັກປານໃດເນາະ. ນີ້ແມ່ປຸ້ຍຈະລູບແບບນີ້ເລີຍ. ບໍ່ໄດ້ມາເດີທຸກຄົນ, ບໍ່ໄດ້ໃສ່ຖົງມື ເພາະວ່າເຮັດກິນເອງ, ເຮັດກິນກັບຄົນໃນຄອບຄົວນະທຸກຄົນເນາະ. ນີ້ມີແຕ່ໂຕໃຫຍ່ໆເລີຍ, ເບິ່ງແມ່ນີ້ ປາໂທ້ ໂຕເຫຼືອງໆຊະເນາະ ເປັນຕາແຊບ. ນີ້ສາມໂຕນີ້ເຕັມໝໍ້ເລີຍນະທຸກຄົນ ພຸ້ນນະ. ແມ່ປຸ້ຍຈະໃສ່ອີກໂຕໜຶ່ງເດີ ເປັນໂຕນ້ອຍ ເປັນສີ່ໂຕເນາະທຸກຄົນ. ນີ້ເຫັນບໍ່ ເຕັມໝໍ້ເລີຍ. ແມ່ປຸ້ຍຈະຕັ້ງເວລາ ແລ້ວກະ ຫຼັງຈາກທີ່ວ່າແມ່ປຸ້ຍຕັ້ງເວລາແລ້ວເນາະ ແມ່ປຸ້ຍກໍຈະໄປເຮັດແນວອື່ນລໍຖ້າເນາະ. ແຕ່ວ່າສຸກແລ້ວເນາະ ຕັດພາບມານີ້ຈະເປັນແບບນີ້ເລີຍທຸກຄົນ. ນີ້ເປັນຕາແຊບບໍ່ນີ້ເນາະ. ນີ້ເນາະ ແມ່ປຸ້ຍ ລະຫວ່າງລໍຖ້າປີ້ງປາ ແມ່ປຸ້ຍກໍຊິມາຂົ້ວໝາກເຜັດເນາະ. ໝາກເຜັດເປັນໝາກເຜັດຂີ້ໜູເນາະ ເກັບມາແຕ່ສວນເນາະ. ນີ້ປາແມ່ປຸ້ຍເນາະ ເວລາທີ່ສຸກແລ້ວເປັນປະມານນີ້ ໂຕໃຫຍ່ໆເໝືອນທຸກຄົນ. ທີ່ຈິງຈານແມ່ປຸ້ຍໃຫ້ໃຫຍ່ເດ້ນະ ເຕັມຈານເລີຍເນາະ. ແມ່ປຸ້ຍຈະມາຕຳແຈ່ວກ່ອນເດີທຸກຄົນເດີ. ແຈ່ວມື້ນີ້ຈະເຮັດແບບເຜັດໆເລີຍເນາະທຸກຄົນ. ຈະເອົາແປ້ງນົວລົງໃສ່ກ່ອນເນາະ, ຈະຕຳໝາກພິກກັບຜັກບົ່ວໃບໃຫ້ມັນແຫຼກໆເນາະທຸກຄົນ, ແລ້ວຈະຕາມດ້ວຍຫົວຜັກບົ່ວປີ້ງເນາະທຸກຄົນ. ຊອຍຕອນນ້ອຍໆ ພໍດີແບບໃຫ້ເພິ່ນຕຳງ່າຍ ຕຳແຫຼກສະບາຍຫັ້ນເນາະທຸກຄົນ. ນີ້ຈະຊອຍປະມານນີ້ເລີຍເນາະ, ຈະຊອຍໝາກນາວໄວ້ເນາະ. ແມ່ປຸ້ຍຈະຕຳເດີ ຕຳໃຫ້ແຫຼກໆກ່ອນທຸກຄົນ. ຕຳແລ້ວຈະໃສ່ໝາກນາວລົງໄປ ແລ້ວຕາມດ້ວຍປາແດກເດີ. ປາແດກຈະໃສ່ສອງບ່ວງ ເພາະວ່າມື້ນີ້ໝາກເຜັດມັນຫຼາຍນະທຸກຄົນ ກໍເລີຍແບບໃສ່ປາແດກຫຼາຍໜ້ອຍໜຶ່ງເນາະ. ນີ້ຈະເປັນປະມານນີ້ເນາະ. ຫຼັງຈາກແລ້ວແລ້ວເນາະ ແບບເຜັດໆ ແລ້ວກິນກັບກະຈຽບລວກເດີ. ກະຈຽບກໍເກັບຢູ່ຫຼັງບ້ານນະທຸກຄົນ. ມື້ນີ້ບໍ່ໄດ້ເສຍເງິນຈັກກີບເນາະ, ທຸກຢ່າງມາແຕ່ສວນກັບຫຼັງບ້ານ. ເຊີໄພທຸກຄົນ, ບໍ່ໜ້າເຊື່ອວ່າປາເຂັງເຮົາຊິໄຂ່ເນາະ. ເບິ່ງແມ່ ແມ່ປຸ້ຍຊິບໍ່ພາວກິນເທື່ອເດີ ມື້ນີ້ເດີ, ຊິປາໃຫ້ເພິ່ນໄຂ່ເຕັມທ້ອງກ່ອນຈຶ່ງເອົາມາກິນເນາະ. ມາເດີທຸກຄົນ ມາກິນນຳກັນ.